ປີນີ້ຖືເປັນປີທີ່ພິເສດທີ່ສຸດຂອງແຂວງສະຫວັນນະເຂດ ທີ່ໄດ້ມີການສະເຫຼີມສະຫຼອງ ແລະ ຈັດຕັ້ງກອງບຸນເພື່ອອຸທິດ ແລະ ລະນຶກຫາປະທານໄກສອນ ພົມວິຫານ ໂອກາດວັນເກີດຂອງເພິ່ນຄົບຮອບ 105 ປີ. ທ່ານ ວາລິຍະ ສີຈັນທອງທິບ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານງານພັກນະຄອນໄກສອນ ພົມວິຫານ ມີຄຳເຫັນໃນໂອກາດທີ່ທົ່ວພັກທົ່ວລັດ, ກຳລັງປະກອບອາວຸດ, ການຈັດຕັ້ງສັງຄົມ, ນັກທຸລະກິດ, ບໍລິສັດຫ້າງຮ້ານ ແລະ ພໍ່ແມ່ປະຊາຊົນຊາວແຂວງສະຫວັນນະເຂດ, ໂດຍສະເພາະມວນຊົນຊາວນະຄອນໄກສອນ ພົມວິຫານ ໃນ 67 ບ້ານ ໄດ້ພ້ອມພາກັນສາມັກຄີສະເຫຼີມສະຫຼອງວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ວັນທີ 13 ທັນວາ ປີ 1920 ຫາ 13 ທັນວາ 2025 ໂດຍການຕັ້ງກອງບຸນໃສ່ບາດຖວາຍປັດໄຈແດ່ພະສົງສາມະເນນ 105 ອົງ, ເຊິ່ງຖືໄດ້ວ່າເປັນປີທີ່ພິເສດທີ່ສຸດ ແລະ ຄືຄວາມພາກພູມໃຈທີ່ໄດ້ເຮັດບຸນຫາວີລະບຸລຸດແຫ່ງຊາດລາວ ຜູ້ທີ່ເພິ່ນໄດ້ກຳເນີດໃນທ້ອງຖິ່ນຂອງແຂວງສະຫວັນນະເຂດ, ທັງນຳພາປະເທດຊາດໄດ້ຮັບອິດສະຫຼະພາບ ແລະ ພື້ນແຜ່ນດິນອັນຄົບຖ້ວນມາຮອດທຸກມື້ນີ້. ຄືວ່າປະທານໄກສອນ ພົມວິຫານນີ້ແມ່ນເອີ້ນວ່າເປັນວີລະບຸລຸດແຫ່ງຊາດ ແລະ ກຳເນີດຢູ່ບ້ານນາເຊັງ ແຂວງສະຫວັນນະເຂດໄທເຮົານີ້. ປີນີ້ແມ່ນຄົບຮອບ 105 ປີ. ທຸກຄົນຢູ່ແຂວງສະຫວັນນະເຂດ ໂດຍສະເພາະແມ່ນນະຄອນໄກສອນ ພົມວິຫານນີ້ ມີຄວາມພູມໃຈຢ່າງຍິ່ງ ວ່າທຸກຄົນຖາມກັນວ່າຊື່ຂອງນະຄອນນີ້ມາແຕ່ໃສ? ແມ່ນເອົາຊື່ປະທານໄກສອນ ພົມວິຫານ ລົງມາໃສ່ເປັນນະຄອນໄກສອນ ພົມວິຫານ. ແລະ ປີນີ້ຫັ້ນ ພວກເຮົາໄດ້ມີການກະກຽມງານ 67 ກວ່າບ້ານຂອງນະຄອນໄກສອນ ພົມວິຫານນີ້ ທຸກຄົນຕ່າງຕັ້ງຕາລໍຄອຍ ແລະ ກໍດີອົກດີໃຈວ່າຈະໄດ້ເຂົ້າຮ່ວມງານອັນໃສ່ບາດໃນມື້ນີ້ຫັ້ນ. ປີນີ້ຫັ້ນແມ່ນປີພິເສດອັນໜຶ່ງ ພວກເຮົາໄດ້ເປີດສູ່ມະຫາຊົນ, ເປີດສູ່ປະຊາຊົນໝົດທຸກບ້ານ. ໄລຍະຜ່ານມາຫຼາຍບ້ານກໍຄອງຄອຍ ພວກເຮົາຊິໄດ້ເຂົ້າບໍ່ງານ, ແຕ່ປີນີ້ຫັ້ນທຸກຄົນກໍມາຮ່ວມ. ປີນີ້ປະມານ 5,000 ຫຼື 6,000 ຄົນຂອງປະຊາຊົນອ້ອມນະຄອນໄກສອນ ພົມວິຫານ ເຂົ້າຮ່ວມໃນພິທີດັ່ງກ່າວ. ມື້ວານນີ້ປະມານ 5,000 ກັບ 6,000 ຄົນ ແລະ ມື້ນີ້ຫັ້ນຄືພວກທ່ານເຫັນນີ້ວ່າມາຫຼາຍອີ່ຫຼີແລ້ວ. ຂ້າພະເຈົ້າຄິດວ່າປະມານເກືອບ 7,000 ຫຼາຍກວ່າປີຜ່ານມາ ແລະ ທຸກຄົນນີ້ມີຄວາມພູມໃຈທີ່ສຸດ ໄດ້ຮ່ວມໃສ່ບາດ 105 ປີຂອງປະທານໄກສອນ ພົມວິຫານ. ແຕ່ການມານີ້ຫັ້ນ ພວກເຮົາມາຫັ້ນວ່າມີທັງຄົນຮຸ່ນໜຸ່ມ, ຮຸ່ນສືບທອດ, ລຸ້ນອາວຸໂສ. ລຸ້ນອາວຸໂສຫຼາຍຄົນກໍເວົ້າວ່າ ຂ້ຽວມາໃສ່ເດ້ປີນີ້. ຄັນແຕ່ເຮົາບໍ່ໄດ້ມາປີໜ້ານີ້ ຊິໄດ້ຢືນບໍ່? ຄົບຮອບ 110 ປີ ກໍຊິໄດ້ມາຮ່ວມງານດັ່ງກ່າວນີ້ບໍ່? ຖືວ່າເປັນປີມະຫາໂຊກມະຫາໄຊ ແລະ ເປັນປີເອີ້ນວ່າແຫ່ງການເຕີບໂຕ, ການຂະຫຍາຍໂຕຂອງນະຄອນໄກສອນ ພົມວິຫານ ຄືແຂວງສະຫວັນນະເຂດນີ້. ໃນນາມເຈົ້ານະຄອນ ຂ້າພະເຈົ້າຄິດວ່າພວກເຮົາມີຄວາມພູມໃຈທີ່ສຸດ ທີ່ມີຊື່ຂອງວີລະບຸລຸດແຫ່ງຊາດນີ້ ໝາຍໄວ້ໃນດິນແດນດັ່ງກ່າວນີ້. ຫຼາຍຄົນເວົ້າວ່ານະຄອນໄກສອນ ພົມວິຫານ ແມ່ນນະຄອນທີ່ມີຊີວິດຊີວາ, ນະຄອນທີ່ມີຕົວຕົນແທ້. ເອົາຊື່ຂອງວັນພະບຸລຸດແຫ່ງຊາດມາໃສ່ເປັນນະຄອນໄກສອນ ພົມວິຫານ ຊຶ່ງຫຼາຍເມືອງຫຼາຍບ່ອນຢູ່ປະເທດລາວກໍບໍ່ມີ, ມີແຕ່ນະຄອນໄກສອນ ພົມວິຫານເທົ່ານັ້ນ. ຂ້າພະເຈົ້ານີ້ເນາະ ກໍພ້ອມປະຊາຊົນມີຄວາມດີໃຈທີ່ສຸດ ແລະ ການກຽມງານດັ່ງກ່າວນີ້ແມ່ນກຽມ ເອີ້ນວ່າ ກຳລັງໃຈຈາກມະຫາຊົນ, ແຮງໃຈຈາກມະຫາຊົນ ແລະ ແຮງສັດທາຈາກມະຫາຊົນ. ພວກເຮົານຳໃຊ້ງົບປະມານທີ່ຈາກປະຊາຊົນ, ຈາກການເອີ້ນວ່າການເລົ່າບຸນ, ຈາກງານບຸນນີ້ ເຂົ້າມາຈັດງານພິທີດັ່ງກ່າວນີ້ ໃຫ້ມັນເຕີບໃຫຍ່, ໃຫ້ເອີ້ນວ່າມີຄວາມດີໃຈແທ້ໆ ປະຊາຊົນໄທເຮົາຫັ້ນ. ຊຶ່ງໝາຍຄວາມວ່າຜ່ານມາຫັ້ນເນາະ ພວກເຮົາເຄີຍຈັດ 100 ປີ, ແຕ່ປີນີ້ຮູ້ສຶກວ່າປະຊາຊົນນີ້ຕື່ນຕົວຫຼາຍທີ່ສຸດ, ໂດຍສະເພາະຄົນຮຸ່ນໜຸ່ມ, ຮຸ່ນສືບທອດປ່ຽນແທນ ແລະ ພະນັກງານລັດນີ້ ຕີໃຈຕັ້ງໃຈວ່າຕ້ອງໄປໃສ່ບາດງານພໍ່ເຖົ້າໃຫຍ່. ສະຫວັນນະເຂດ ພໍ່ເຖົ້າໄກສອນເອີ້ນພໍ່ເຖົ້າໃຫຍ່, ປະທານໄກສອນນີ້ແມ່ນທົ່ວປະເທດລາວ, ແຕ່ສະເພາະນະຄອນໄກສອນ ພົມວິຫານ ສະຫວັນນະເຂດເອີ້ນວ່າພໍ່ເຖົ້າໃຫຍ່, ພໍ່ເຖົ້າໄກສອນ ພົມວິຫານ. ແລະ ນອກນັ້ນປີດັ່ງກ່າວນີ້ ເຮົາຍັງເຮັດບຸນຫາບັນພະບຸລຸດ ນັບແຕ່ ພ.ກະດວດ, ປະທານອະນຸຮັກ ພູມສະຫວັນ, ປະທານພູນ ສີປະເສີດ, ລຸງມາ ໄຂຄຳພິທູນ ແລະກະທ່ານ ສີສະໜາ ສີສານ, ຊຶ່ງບຸກຄົນດັ່ງກ່າວນີ້ມັນເກີດຢູ່ໃນແຂວງສະຫວັນນະເຂດ ແລະ ແມ່ນວີລະບຸລຸດແຫ່ງຊາດແຕ່ລະຍຸກແຕ່ລະສະໄໝ. ຫຼາຍທ່ານກໍເປັນນັກປະຕິວັດທີ່ດີເດັ່ນ ຫຼາຍທ່ານເປັນນັກສິລະປິນຜູ້ດີເດັ່ນ. ທ່ານ ສີສະໜາ ສີສານນີ້ກໍປະພັນ ເອີ້ນວ່າປະພັນເນື້ອ ອັນທຳນອງຂອງເພງຊາດລາວ. ທ່ານ ອະນຸຮັກ ພູມສະຫວັນ ກໍແມ່ນນັກຕໍ່ສູ້ທີ່ບ້ານທະຫານ ຊື່ສັດບໍລິສຸດຕໍ່ປະເທດຊາດ. ທ່ານ ພູນ ສີປະເສີດ ກໍແມ່ນນັກການຕ່າງປະເທດ, ນາຍທະຫານທີ່ເກັ່ງກ້າ. ພໍ່ເຖົ້າມາ ໄຂຄຳພິທູນ ພໍ່ເຖົ້າກະດວດ ກໍເຊັ່ນດຽວກັນ. ປີນັ້ນພວກເຮົາເວົ້າໜຶ່ງວ່າແມ່ນປີທີ່ໃຫຍ່ທີ່ສຸດ ແລະ ອີກ 5 ປີພວກເຮົາຈະເຮັດໃຫ້ໃຫຍ່ກວ່ານີ້ອີກ. ປີນີ້ເລີ່ມຂະບວນການມວນຊົນຕື່ນໂຕເຂົ້າສູ່ງານຂອງປະທານໄກສອນ ພົມວິຫານ ແລະ ອີກ 10 ປີນີ້, ອີກ 5 ປີຕໍ່ໄປແຫຼະ ປະຊາຊົນຍິ່ງຈະເຂົ້າມາຫຼາຍຂຶ້ນຕື່ມ. ປີນີ້ເຮົາມີ 5,000, ປີໜ້າຈະເປັນໝື່ນ ຫຼື 15,000 ແລະ ງານດັ່ງກ່າວຈະສືບທອດຕໍ່ ໃຫ້ສົມກັບວ່າປະທານໄກສອນ ພົມວິຫານ ຍືນຍົງໃນພາລະກິດປະຕິບັດຂອງເຮົາຕະຫຼອດໄປ. ອັນນີ້ພວກເຮົາຈະສືບຕໍ່ມູນເຊື້ອດັ່ງກ່າວນີ້ ໃຫ້ລູກໃຫ້ຫຼານສືບຕໍ່ໄປ. ແຕ່ວ່າພວກເຮົາຈະບໍ່ໄດ້ຢູ່ ໝົດຍຸກສະໄໝເຮົາກໍຢ່າ ແຕ່ລູກຫຼານຕ້ອງສືບຕໍ່ພາລະກິດດັ່ງກ່າວນີ້ ໃຫ້ນັບມື້ນັບເຕີບໃຫຍ່ຂະຫຍາຍຕົວ ແລະ ສ້າງ ສປປ ລາວ ແຕ່ເຮົານີ້ ນັບມື້ນັບເຕີບໃຫຍ່ ແລະ ເຂັ້ມແຂງ. ອັນນີ້ແມ່ນຄວາມຮູ້ສຶກຂອງຂ້າພະເຈົ້າ ແລະ ກໍດີໃຈວ່າທຸກຄົນທຸກທົ່ວໜ້າ ພະສົງ ປະຊາຊົນ ທຸກຊັ້ນຄົນ ນາຍທະຫານ ຕຳຫຼວດ ທຸ່ມເທແຮງກາຍແຮງໃຈນີ້ເຂົ້າສູ່ງານໃນມື້ນີ້. ສ່ວນຕົວດີໃຈທີ່ສຸດ ຫາອັນໃດປຽບປານບໍ່ໄດ້.